ສີ່ ຫອຍຊີ້ນ ແລ້ວກໍຫອຍເຄື່ອງໃນໂຕນີ້. ເອົາ ເຮັດເປັນພູດບໍ່ ເປັນຫຍັງ? ເຮັດເປັນພູດ ເຮັດເປັນ 39 39 ພູດ ພູດ ພູດໜຶ່ງຕໍ່ສອບໜຶ່ງ ພູດໜຶ່ງຕໍ່ສອບໜຶ່ງ ຖ້າວ່າໄລ່ເປັນເງິນກໍຕົກຢູ່ 300,000 ເນາະ. ເຂົາເຈົ້າຕ້ອງໄດ້ອ່ານຕາມລາຍຊື່ແຕ່ລະຄົນທີ່ເອົາຫັ້ນແຫຼະທຸກຄົນເອີຍ. ຍາມຕອນແລງຕອນນີ້ ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກໍຈະໄດ້ພາທຸກຄົນໄປທ່ຽວໝູ່ບ້ານຊ່ວງລະດູຝົນ. ຝົນກະຮັກກະເອື້ອນ ຝົນຕົກມື້ນີ້ບໍ່ຢຸດບໍ່ເຊົາເລີຍ. ໂອ້ໂຫ ທຸກຄົນເອີຍ ເຮົາ ໂອ້ ນ້ຳມັນກຳລັງຂຶ້ນອີ່ຫຍັງເລີຍພຸ້ນ ເຫັນບໍ່? ນ້ຳຫ້ວຍ ເຮົາຊິຂ້າມຫ້ວຍໂຕນີ້ແຫຼະ ພາໄປທ່ຽວໝູ່ບ້ານນັ້ນທຸກຄົນ ແຕ່ວ່າຕ້ອງໄດ້ຜ່ານຈຸດນີ້ແຫຼະ. ເຮົາຊິຜ່ານໄດ້ຫຼືບໍ່? ເພາະວ່າເຮົາຕ້ອງໄດ້ຖືເກີບ ກົບໂບກອີ່ຫຍັງ ເຮົາບໍ່ຢາກຖືກນ້ຳເນາະ ແຕ່ວ່າເຮົາຕ້ອງໄດ້ຄ່ອຍເບິ່ງຄ່ອຍຂ້າມໄປນະ. ມັນໜ້າຈະແມ່ນນ້ຳຫ້ວຍໂຕນີ້ ຝົນຮັກກະເອື້ອນຕົກ ມັນບໍ່ແມ່ນນ້ຳເຊດອກ. ກະໂດດຂ້າມມັນຄືຊິດີກວ່າ ຫາບ່ອນໄປກ່ອນ. ໂອ້ ທຸກຄົນ ຊິໄປຈຸດໆນີ້ແຫຼະ ເຫັນບໍ່? ມັນໜ້າຈະເລິກເດ້ນີ້ ນີ້. ໂອ້ ບໍ່ໄດ້ ເລິກ ເລິກ ເລິກແຖວນີ້. ຊິຂ້າມຈັ່ງໃດກໍບາດນີ້ທຸກຄົນເອີຍ? ຕ້ອງໄດ້ໂຄ້ງໄປທາງພຸ້ນແຫຼະ ຕ້ອງໄດ້ລັດໄປທາງພຸ້ນແຫຼະນະ ຕ້ອງໄດ້ໂຄ້ງລັດທາງນີ້ ທາງນີ້ມັນນ້ຳຈະຕື້ນໆແດ່ ແລະບ່ອນນີ້ ລະຫວ່າງນີ້ ຈຸດນີ້ເຮົາຕ້ອງໄດ້ກະໂດດເດ້ ຕ້ອງໄດ້ກະໂດດນະ ເພາະວ່າມັນເປັນອັນເຂດຫ້ວຍແລ້ວຈຸດນີ້ ເຫັນບໍ່? ຊິໂດດແບບໃດວະ? ເຮົາຕ້ອງໄດ້ໃຊ້ພະລັງໂດດອີ່ຫຍັງເດ້ຈຸດນີ້ ປະມານນີ້ແຫຼະ. ຮະ ໂອ້ ລຽບຮ້ອຍ. ໂອ້ ຮະ ທຸກຄົນເອີຍ ຕອນນີ້ກະບ່າວເຄໄດ້ເຂົ້າຮອດໝູ່ບ້ານເຂົາເຈົ້າ ຢູ່ໃນໝູ່ບ້ານເຂົາເຈົ້າ ຕອນນີ້ກໍເຂົາເຈົ້າຊົນລະວົນກັນເຮັດເຮືອເຮັດຫຍັງນີ້ແຫຼະ. ນີ້ ບ່ອນຈຸດເຮັດເຮືອ ແລ້ວເຂົາເຈົ້າໜ້າຈະເປີດເພງ ເປີດເພງໄປນຳ. ໂອ້ ພະອາໄປຕາມນັ້ນແຫຼະ. ໂອ້ ສ້າງເຮືອ ສ້າງເຮືອທຸກຄົນເອີຍ. ໂອ້ ໜ້າແດງແລ້ວ ນີ້ນ້ຳ ໂອ້ ນ້ຳເຊກຳລັງຂຶ້ນ ແລ້ວເຂົາເຈົ້າພາກັນເຮັດເຮືອເດ້. ເອົາ ເອົາ ທຸກຄົນເອີຍ ນີ້ ອັນນີ້ໜ້າຈະແມ່ນສ້າງເຮືອເລີຍ. ນີ້ ໂອ້ ເຈົ້າໜ້າຈະເປີດເພງເປີດຫຍັງ ກຳລັງຕັດ ກຳລັງຫຍັງເລີຍຕອນນີ້. ມັນໜ້າຈະມືດໆນະ ຊົ່ວໂມງນີ້ທຸກຄົນເອີຍ. ເບິ່ງ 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 ເລາະກັນກິນເຫຼົ້າອີ່ຫຍັງເດ້. ໂອ້ ສຸດຍອດເລີຍ ພາກັນເປີດເພງເປີດຫຍັງ. ຄືຖືກຢູ່. ທຸກຄົນເອີຍ ຕອນນີ້ບ່າວເຄຢູ່ຈຸດນີ້ ເຈົ້າກຳລັງເລັ່ງລົດໄຖແກ່ຄວາຍນະ. ທຸກຄົນເອີຍ ຫຼາຍຄົນຕ້ອງໄດ້ຊ່ວຍກັນແບບນີ້ແຫຼະ. ເດ້ ເດ້ ຕະກ້ອຍອັນນີ້ ຄວາຍໃຫຍ່ເດ້ ມັນລອຍນ້ຳຫ້ວຍ ນ້ຳຫ້ວຍພັດໄປ ທຸກຄົນເອີຍ. ເອົາ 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 ເດ້ ຕະກ້ອຍເຮົາເດ້ ເດ້ ຕະກ້ອຍເຮົາ. Kua dai, takoi anai, takoi anai. Takoi anai ti ko tai. Ao, ao. ລົດໄຖນຳຄັນນັ້ນເຕີຍ. ທາງມັນໜ້າຈະຍາກ ຕອນນີ້ເຮົາຕ້ອງໄດ້ເອົາເຊືອກ ໄດ້ດຶງຫົວລົດຢູ່ນີ້ອີກ. ເຂົາເຈົ້າໄປເອົາຄວາຍທຸກຄົນເອີຍ ຄວາຍລອຍນ້ຳ ແຕ່ວ່າມັນຈະ ນ້ຳແຫ້ງມັນຈະພັດເຂົ້າຢູ່ໃນກ້ອນຫີນອີ່ຫຍັງເລີຍ. ຕອນນີ້ພາກັນດຶງແບບນີ້ ໄຫ້ ໄຫ້ ນີ້ ເຮົາຈະດຶງຫົວລົດແບບນີ້ເລີຍ. ອັນເມື່ອກີ້ກ່ອນເດີ. ເລີຍ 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 ຕະກອງໜຶ່ງໃສ່ໄດ້ ໄດ້ ໄດ້. ໜ້າກະຕີຮັບຮີຫຼື ໄດ້ລະ ເຈົ້າວິນລະ ໄດ້ເລີຍລະ. ຕ້ອງໄດ້ດຶງເອົາ ດຶງເອົາຫຼາຍຄົນ. ເອົາໄດ້ ຍຸງໄດ້ ໄດ້ ໄດ້ ຍຸງ ຍຸງ. ໂອ້ ບໍ່ແພ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ອັນນີ້ນະ ເຂົາເຈົ້າມາຂໍແຮງໝູ່ຄູ່ ຫຼືວ່າຂໍແຮງຄົນຢູ່ໃນໝູ່ບ້ານໄປເອົາຊ່ວຍເຂົາເຈົ້ານະ ເພາະວ່າຄວາຍເຂົາເຈົ້າລອຍນ້ຳນະ. ບ່າວເຄຂໍຢ້ຳເລີຍ ລອຍນ້ຳມັນຈະລອຍບໍ່ໄຫວ ນ້ຳກໍເລີຍໜ້າຈະພັດໄປ. ນີ້ ຕອນນີ້ເຂົາເຈົ້າກຳລັງຍໍໃສ່ລົດໄຖແບບນີ້ ແລ້ວພາກັນແກ່ເມືອເຮືອນພຸ້ນເລີຍເດ້. ເດັກນ້ອຍມາເບິ່ງ ຝົນນະກຳລັງຕົກບໍ່ຢຸດບໍ່ເຊົາເລີຍຊ່ວງນີ້. ນອນກາວສັງກີ ໄວ້ແລ້ວນະ ເຮົາກໍພົງພາຍ. ໄປ ບາດນີ້ພາກັນເມືອບ້ານທຸກຄົນເອີຍ. ຫຼັງຈາກທີ່ກໍໄດ້ຍົກຄວາຍໃສ່ໝອກລົດໄຖ ແລ້ວກໍພາກັນຍ່າງເມືອບ້ານ. ຕອນນີ້ລົດໄຖໜ້າຈະໄປກ່ອນພຸ້ນແຫຼະ. ທຸກຄົນເອີຍ ຕອນນີ້ກະໄດ້ເຂົ້າຮອດໝູ່ບ້ານແລ້ວນະ. ລົດທີ່ເຂົາເຈົ້າຖືຄວາຍກໍໜ້າຈະໄປພຸ້ນແຫຼະ ໄປເຮືອນເຂົາເຈົ້າພຸ້ນແຫຼະ. ບາງທີເຂົາເຈົ້າກໍຈະໜ້າຊຸມແບ່ງພູດປັນພູດຢູ່ໃນບ້ານນີ້ແຫຼະ. ຊ່ວງນີ້ເປັນຊ່ວງຝົນ ຍາມນີ້ຍາມຝົນທຸກຄົນເອີຍ. ເອົາ ຕອນນີ້ບ່າວເຄກໍໜ້າຈະເຂົ້າຮອດໝູ່ບ້ານນະ. ເອີຍ ທຸກຄົນເອີຍ ນ້ຳເຊກໍກຳລັງຂຶ້ນກຳລັງຫຍັງເລີຍຊ່ວງນີ້ນະ. ການໄປມາກໍຕ້ອງໄດ້ຖືຄັນຮົ່ມ ແລະ ອີກຢ່າງກໍຕ້ອງໄດ້ໃສ່ເກີບ ຕ້ອງໄດ້ໃສ່ເກີບໂບກແບບນີ້ແຫຼະນະ. ເອົາ ນີ້ເຮືອນຊານປະມານນີ້ເລີຍ. ຊ່ວງນີ້ເຂົາເຈົ້າກໍຢູ່ບ້ານພີ້ເດ້ ແຕ່ລະຄົນບໍ່ໄດ້ໄປໃສທຸກຄົນເດ້ ກໍໜ້າຈະອອກໄປໃສບໍ່ໄດ້ນະ. ວ່າຊິໄປຫຼິ້ນບ້ານນັ້ນບ້ານນີ້ກໍໜ້າຈະໄປບໍ່ໄດ້ ຝົນຕົກນີ້ແຫຼະ ຮະ. ໄດ້ເຂົ້າຮອດໝູ່ບ້ານຕອນນີ້. ໂອ້ ນີ້ອ້າຍເພິ່ນນ້ອງເພິ່ນໄດ້ພົ້ນຜ່ານ ໂດກິບເຣຍວະ. ໂອ້ ໂຈຢາໂບະທາງນີ້ແມ່ ປໍໂຕ ກຳລັງພົ້ນຜ່າ ເບິ່ງໝວກຄັກທຸກຄົນເອີຍ. ຮະ ເຂົາເຈົ້າຈະນີ້ແຫຼະ ຄົວອາຫານ ຫຼືວ່າຄົວເອົາຄວາຍທີ່ເຂົາເຈົ້າໄປເອົາມື້ກີ້ຫັ້ນແຫຼະທຸກຄົນເອີຍ. ນີ້ ຕອນນີ້ຄົນກຳລັງສົນລະວົນຢູ່ ພາກັນເຮັດຢູ່. ຄົນທາງໝູ່ບ້ານໜ້າຈະຊຸມກັນ ຫຼືວ່າແບ່ງເປັນພູດເປັນຫຍັງເດ້. ເອົາ ໂອ້ ຜູ້ທາງພຸ້ນເຂົາເຈົ້າກໍພາກັນອັນນັ້ນ ຝົນກຳລັງຕົກ ນ້ຳຢູ່ໃນໝໍ້ໜ້າຈະເຕັມເລີຍ. ອັນນ່າ ເຮັດເປັນພູດບໍ່ ເປັນຫຍັງ? ເຮັດເປັນພູດ ເຮັດເປັນພູດ ເປັນພູດບໍ່? ລວມໆທັງໝົດຈັກພູດ? 39 39 ພູດ ພູດລະເທົ່າໃດ? ເຂົາເອົາເປັນເງິນ ຫຼືວ່າເປັນຫຍັງ? ເຂົ້າ ເຂົ້າເນາະ ພູດໜຶ່ງຕໍ່ສອບໜຶ່ງ ພູດໜຶ່ງຕໍ່ສອບໜຶ່ງ ຖ້າວ່າໄລ່ເປັນເງິນກໍຕົກຢູ່ 300,000 ເນາະ. ໂອ້ ເຂົາເຈົ້າໜ້າຈະຈຸງກັນແບບນີ້ເດ້ທຸກຄົນເອີຍ. ເອົາ ຂອບໃຈ ຂອບໃຈ. ນີ້ ບ່ອນນີ້ບ່ອນເຂົາເຈົ້າຄົວອາຫານເລີຍຢູ່ນີ້. ໂອ້ ຝົນກຳລັງຕົກຢູ່ ເຂົາເຈົ້າກຳລັງຊຸມແຊວ. ອັນນີ້ນະ ບ່າວເຄຂໍຢ້ຳເລີຍທຸກຄົນເອີຍ ສຳລັບໂຕຄວາຍນີ້ ໂຕຄວາຍທີ່ລອຍນ້ຳຫ້ວຍ ເຂົາເຈົ້າໄປລ້ຽງຢູ່ປ່ານະ ມັນອາດຈະລອຍນ້ຳຫ້ວຍ ອາດຈະລອຍບໍ່ໄຫວ ມັນກໍເລີຍຖືກນ້ຳພັດໄປຕາຍທຸກຄົນເອີຍ. ນີ້ ຕອນນີ້ເຂົາເຈົ້າໜ້າຈະຈຸງກັນ ຫຼືວ່າຊຸມກັນເຮັດເປັນພູດນະ. ອັນນ່າ ບ່າວເຄໄດ້ຖາມນ້າບ່າວເພິ່ນມື້ກີ້ນະ ມັນໜ້າຈະແມ່ນ 39 ພູດ ເຂົາເຈົ້າບໍ່ໄດ້ເອົາເງິນເດ້ ຕົກຢູ່ພູດໜຶ່ງກະສອບໜຶ່ງ ພູດໜຶ່ງກະສອບໜຶ່ງ. ທຸກຄົນ ນີ້ ທາງນີ້ກໍກຳລັງຍັງເຮັດຢູ່ ນີ້ແຫຼະ ເຂົາເຈົ້າໜ້າຈະເຮັດຢູ່ຈຸດນີ້ແຫຼະ. ທຸກຄົນເອີຍ ເຮັດຢູ່ລົດໄຖແບບນີ້ເລີຍ. ຖ່າຍ ຖ່າຍ ຖ່າຍ. ຕອນນີ້ບ່າວເຄກະຢູ່ທີ່ໝູ່ບ້ານເຂົາເຈົ້ານີ້ແຫຼະທຸກຄົນເອີຍ. ຍາມຕອນແລງໆຕອນນີ້ນະ ນ້ຳເຊກະພຸ້ນແຫຼະ ມັນຍື່ງມາຈາກຫ້ວຍ ເຫັນບໍ່? ມັນໜ້າຈະແມ່ນນ້ຳແຫຼະຢູ່ພຸ້ນເອີຍ. ມັນໜ້າຈະແມ່ນນ້ຳແຫຼະຢູ່ພຸ້ນທຸກຄົນເອີຍ ພຸ້ນ ຢູ່ພຸ້ນເລີຍ. ທາງພຸ້ນກໍໜ້າຈະແມ່ນເຂົາເຈົ້າສົນລະວົນກັນຄົວອາຫານອີ່ຫຍັງແຫຼະ. ນີ້ແມ່ນເລົ້າເຂົ້າເຂົາເຈົ້າ ຊ່ວງນີ້ໜ້າຈະປຽກເບິດ ຜ້າຫຍັງ. ນ້ຳຢູ່ໃນກະຕິກເຈົ້າ ໜ້າຈະເຕັມເລີຍນະ ຊ່ວງນີ້ທຸກຄົນເອີຍ. ໂອ້ ມັນໜ້າຈະແມ່ນຊົນລະວົນແຫຼະຢູ່ພຸ້ນ ເຂົາເຈົ້າແຕ່ງຢູ່ຄົວກິນອາຫານ ມັນໜ້າຈະເປັນແມ່ນຄົວໂຕຄວາຍຫັ້ນແຫຼະ ແບ່ງເປັນພູດ 39 ພູດອີ່ຫຍັງ. ຕອນນີ້ບ່າວເຄກຳລັງຍ່າງອອກໄປຈາກຈຸດນັ້ນທຸກຄົນເອີຍ. ໝູ່ບ້ານເຂົາເຈົ້າໜ້າຈະກິນອາຫານໃນຕອນນີ້ນະ. ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງນະ ຕອນນີ້ກໍໜ້າຈະເກືອບຮອດ 18 ໂມງ. ເຂົາເຈົ້າກໍຢູ່ໃນຂັ້ນຕອນຈັກຕອກ ຕອນນີ້ຊິເຮັດວີນ ຢາກຮອຍອັນນັ້ນແຫຼະ ຮອຍຊີ້ນ ຮອຍຊີ້ນ ຮອຍເຄື່ອງໃນແຫຼະຕອນນີ້. ນີ້ເພິ່ນ ເອົາ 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 ອໍ ກຳລັງຊົນລະວົນກັນຈັກຕອກ ແຕ່ລະຄົນກໍຕ້ອງໄດ້ຈັກເພື່ອໃຫ້ມັນແລ້ວໄວທຸກຄົນເລີຍ. ຕອນນີ້ກໍຢູ່ໃນຂັ້ນຕອນແລ້ວໆ ທາງພຸ້ນໜ້າຈະພັກກະດູກ. ເຈົ້າ ແມ່ນຫຍັງນີ້? ເພຍ ເພຍ ນ້ຳເພຍເນາະ. ເຂົາເຈົ້າຫາກໍມາແຕ່ໄປຕົ້ມນ້ຳເພຍຢູ່ນີ້ເນາະ. ແປະກະແລງເດີ ຢ່າງ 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 ຕ້ອງໄດ້ແບ່ງປັນນ້ຳເພຍກ່ອນບາດນີ້. ທາງນີ້ກໍກຳລັງຈັກຕອກ ຕາລະວິນບໍ່? ເຫັນຫອຍ ຫອຍປາ ນີ້ລະຊິຫອຍຊີ້ນ ແລ້ວກໍຫອຍເຄື່ອງໃນໂຕນີ້ ເອົ້າ. ຫອຍຕະໄລອະ. ໜ້າຈະຄ່ຳຈະມືດເລີຍ ຕອນນີ້ເຂົາເຈົ້າກໍພາກັນບົກແບ່ງ ຫຼືວ່າເອີ້ນຄົນທີ່ເຂົ້າມາຊື້ນີ້ແຫຼະ ມາພາກັນແບ່ງກັນຍ່າງທຸກຄົນເລີຍ. ຕອນນີ້ເຂົາເຈົ້າໜ້າຈະປັ້ນກະດູກກ່ອນ ເຂົາຈະເຮັດເປັນພູດ. ເຂົາເຈົ້າພາກັນຊົນລະວົນເດ້ ຕອນນີ້ເຂົາເຈົ້າຊິກຳລັງແບ່ງປັນກັນເລີຍນະ ແຕ່ລະຄົນ. ສ່ວນຢູ່ຕາລ່າງເຮືອນ ເຂົາເຈົ້າກຳລັງແບ່ງປັນຊີ້ນອີ່ຫຍັງເລີຍທາງພຸ້ນ. ຕອນນີ້ໜ້າຈະຄ່ຳຈະມືດ. ເຂົາເຈົ້າຕ້ອງໄດ້ອ່ານຕາມລາຍຊື່ແຕ່ລະຄົນທີ່ເອົາຫັ້ນແຫຼະທຸກຄົນເອີຍ ຕ້ອງໄດ້ອ່ານຕາມລາຍຊື່ນີ້ແຫຼະນະ. ຖ້າໃຜທີ່ຖືກລາຍຊື່ກໍຕ້ອງໄດ້ພາກັນໄປເອົານີ້ແຫຼະ ນີ້ ຕ້ອງໄດ້ມີຜູ້ໃຫຍ່ອີ່ຫຍັງພາກັນຈົດຊື່ຈົດຫຍັງເດ້. ກຳລັງປັ້ນພູດເລີຍຕອນນີ້ ລວມໆຊີ້ນທັງໝົດກໍໜ້າຈະແມ່ນ 100 ປາຍກິໂລ 120 ກິໂລ ທຸກຄົນເອີຍ. ນີ້ ຕອນນີ້ເຂົາເຈົ້າກຳລັງຕິດ 100 ປາຍກິໂລ ຫານ 41 ຄົນ ທັງໝົດລວມໆນະ 41 ຄົນ ເກືອບຢູ່ ຕົກຢູ່ຜູ້ລະ 2 ກິໂລນະ. ກຳລັງຊົນລະວົນຢູ່ຕອນນີ້.